ຈັ່ງໃດ ເພິ່ນຢູ່ບໍ່? ໂອ້ ສະບາຍດີເດີ ຢູ່ຢູ່ບໍ່ມື້ນີ້? ໄປໃສເຂົ້າ? 50 ໂລໃດ ລອງຊັ່ງເບິ່ງດູຫາ ໃຫ້ແກ້ຍໍໃສ່ລາວດູຫາ ໜັກ 50 ໂລ ເສື້ອໃສ່ທ້າຍລົດໄປເລີຍ ແກ້ວ ໂອ້ 50 ໂລເປະເລີຍ ເທົ່າໃດນະ ໂລເທົ່າໃດ? 650,000 650,000 ເນາະ ສອບໜຶ່ງ ໂອເຄ ບໍ່ລະກໍຈະໃຊ້ເປັນງົບທາງແມ່ຕູ້ USA ພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກໄວ້ນຳບ່າວຫຼ້າເນາະ 650,000 ເນາະ ນັບເບິ່ງດູເທົ່າໃດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 50 ນີ້ຊິມອບໃຫ້ອ້າຍແກ້ວເນາະ ເລີຍກໍໄດ້ຊະເນາະ. ໂດຍ ເອົາ ພີ່ນ້ອງເອີຍ ໃຫ້ເພິ່ນໄປຊື້ຂອງເອົາເອງເດີ. ເອົາ ໂດຍ ອັນນີ້ກໍຄືອັນ ເປັນເງິນອັນແມ່ຕູ້ເດີ ໂດຍ ທີ່ວ່າຝາກໄວ້ນຳບ່າວຫຼ້າ ໂດຍ ຫຼັງຈາກເຊີໄພຣສ໌ຊື້ຂອງຂຶ້ນເຮືອນໃໝ່ເຈົ້າແລ້ວເນາະ ໂດຍ ມັນກໍເຫຼືອໂຕນີ້ເນາະ ໂດຍ ເພິ່ນກໍມອບໝາຍວ່າ ຕໍ່ໄປກໍຊື້ເປັນເຂົ້າສານເດີລູກ ເພິ່ນວ່າເດີ ກໍຊື້ໃຫ້ເຈົ້າ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍຈະພາອ້າຍແກ້ວເດີນທາງໄປຊື້ເຂົ້າເນາະ ໂດຍ ເຂົ້າສານທີ່ທາງແມ່ຕູ້ເພິ່ນມອບໝາຍໃຫ້ທາງບ່າວຫຼ້າເນາະ ບ່າວແກ້ວ ໂດຍ ເພາະວ່າອັນ ມື້ວານນີ້ເຮົາມາຊື້ແລ້ວ ເຂົາບໍ່ຢູ່ ເຂົາບໍ່ຢູ່ ໂຮງສີເຂົາປິດ ໃນໃສຮ້ານເຂົາ? ຮ້ານເຂົາ ເຈົ້າວ່າບໍ່ຢູ່ອີກບໍ່ຈັກ? ບໍ່ ເຂົາວ່າມື້ເຊົ້ານີ້ເຂົາມາຢູ່ແລ້ວ. ໄປ ຊະ ເຮົາໄປຊື້ເລີຍ ໄປ ພີ່ນ້ອງ ໄປ ເດີນທາງໄປເບິ່ງໂຮງສີເລີຍ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ໄປເລີຍ ອ້າຍແກ້ວລຸຍ ພີ່ນ້ອງເອີຍ. ຂຶ້ນມາເລີຍ. ຮູ້ວ່າເພິ່ນຊິປິດຫຼືຊິເປີດມື້ນີ້? ເປີດ. ໂອ້ ຮູ້ສຶກວ່າມີລົດຈັກຢູ່ນັ້ນນະ. ແມ່ນ ໜ້າໂຮງສີເພິ່ນ ພີ່ນ້ອງເອີຍ ເປີດແນ່ນອນເນາະ. ໂດຍ ໄປລຸ້ນກັນພີ່ນ້ອງ. ໂອ້ ຢູ່ ເພິ່ນວ່າບໍລິການສີເຂົ້າ ເພິ່ນວ່າ ສີເຂົ້າບໍ່ເອົາຮຳຟຣີ ເພິ່ນວ່າ ຮັບຊື້ເຂົ້າເປືອກ ແລະ ເຂົ້າສານລຳໂທ. ໂອ້ ນີ້ ຈອດໄວ້ແລ້ວກັນ ລົງໄປແບກເອົາ ແລ້ວເຮົາຊິຈ່າຍ. ຈັ່ງໃດ ເພິ່ນຢູ່ບໍ່? ໂອ້ ສະບາຍດີເດີ ຢູ່ຢູ່ບໍ່ມື້ນີ້? ໄປໃສເຂົ້າ? 50 ໂລໃດ ລອງຊັ່ງເບິ່ງດູຫາ ໃຫ້ແກ້ຍໍໃສ່ລາວດູຫາ ໜັກ 50 ໂລ ເສື້ອໃສ່ທ້າຍລົດໄປເລີຍ ແກ້ວ ໂອ້ 50 ໂລເປະເລີຍ. ເທົ່າໃດນະ ໂລເທົ່າໃດ? 650,000 650,000 ເນາະ ສອບໜຶ່ງ. ໂອເຄ ບໍ່ລະກໍຈະໃຊ້ເປັນງົບທາງແມ່ຕູ້ USA ພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກໄວ້ນຳບ່າວຫຼ້າເນາະ 650,000 ເນາະ. ໂອ້ ໂຮງສີເຈົ້າຄືບໍ່ເຫັນມີຂີ້ແກບ ຂ້ອຍງົງວ່າ. ບໍ່ມີເດ້. ຮະ? ເປັນຮຳເລີຍບໍ່? ບໍ່ໄດ້ມາເປັນຮຳເລີຍ. ແມ່ນ. ຊິບໍ່ລວຍຕາຍບໍ່ນີ້ ຂີ້ແກບຂາຍໄດ້ເບິດ ພີ່ນ້ອງເອີຍ. ຄັກອີ່ຫຼີເນາະ. ໂອ້ ດຽວໄປເບິ່ງກ່ອນ ຂໍອະນຸຍາດເບິ່ງໜ້ອຍໜຶ່ງເດີ. ປາດໂທ້ ໂອ້ ເປັນຮຳໝົດຕົວະນີ້ ຂີ້ແກບບໍ່ນີ້ຫາ? ຂີ້ແກບເປັນຮຳເບິດ. ຂາຍສອບແນວໃດເຂົາແບບຊີ້ນະ? ຫຶ? ສອບໜຶ່ງ 70,000. ສອບລະ 70,000 ໄດ້ຂາຍຂີ້ແກບພ້ອມ ພີ່ນ້ອງເອີຍ. ບາດນີ້ຄືຊິມາຄັກແທ້ ບໍ່ໄດ້ກຳໄລງາມເລີຍບັດນີ້ ເຖົ້າແກ່ໂຮງສີ. ໂອ້ ດຽວຊິຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ຖືວ່າໄອເດຍດີເນາະ ແບບວ່າບົດແກບມາເປັນຮຳເລີຍພີ່ນ້ອງເອີຍ. 650,000 ເນາະພີ່ນ້ອງເນາະ. ເອົາ ອ້າຍແກ້ວນັບເບິ່ງເງິນດູ. ແລ້ວຍັງເຫ່ຍອີກບາດນີ້ ນັບເບິ່ງດູເທົ່າໃດນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. 700,000 ຍັງເຫຼືອ 50 ດຽວເຮົາຊິໄປຊື້ອັນນະ ຫ້າ ຫົກ ເຈັດ ຊື້ຂອງໃຫ້ເຈົ້າເນາະ. ໂດຍ ເຮົາໄປແວະຕະຫຼາດອີກບໍ່ວະ? ອັນນ່າ 50 ນີ້ຊິມອບໃຫ້ອ້າຍແກ້ວເນາະ ເລີຍກໍໄດ້ຊະເນາະ. ໂດຍ ເອົາ ພີ່ນ້ອງເອີຍ ໃຫ້ເພິ່ນໄປຊື້ຂອງເອົາເອງເດີ. ເອົາ ໂດຍ ອັນນີ້ກໍຄືອັນ ເປັນເງິນອັນແມ່ຕູ້ເດີ ໂດຍ ທີ່ວ່າຝາກໄວ້ນຳວາລາ. ໂດຍ ຫຼັງຈາກເຊີໄພຣສ໌ຊື້ຂອງຂຶ້ນເຮືອນໃໝ່ເຈົ້າແລ້ວເນາະ. ໂດຍ ມັນກໍເຫຼືອໂຕນີ້ເນາະ. ໂດຍ ເພິ່ນກໍມອບໝາຍວ່າ ຕໍ່ໄປກໍຊື້ເປັນເຂົ້າສານເດີລູກ ເພິ່ນວ່າເດີ ກໍຊື້ໃຫ້ເຈົ້າ. ເປັນຈັ່ງໃດ ອັນທີ່ຜ່ານມາ ຫຼັງຈາກຂຶ້ນເຮືອນໃໝ່ເນາະ ເພິ່ນກໍເຊີໄພຣສ໌ມາຫຼາຍຢ່າງເນາະ. ໂດຍ ດີໃຈ ດີໃຈຢູ່ບໍ່? ເນາະ ຂຶ້ນເຮືອນໃໝ່ກໍນອນຫຼັບຝັນດີເນາະ. ໂດຍ ມີຫຍັງ ບໍ່ໄດ້ຂາດຫຍັງ. ໂດຍ ໂດຍ ມີຫຍັງກໍຢາກຂອບບຸນຂອບຄຸນແມ່ຕູ້ເພິ່ນບໍ່? ເອົ້າ ມີຫຍັງຢາກບອກເພິ່ນບໍ່? ເອົ້າ ເວົ້າ ມີອວຍພອນໃຫ້ເພິ່ນ ເນາະ. ໂດຍ ອວຍພອນໃຫ້ເພິ່ນດູ ໃຫ້ຢູ່ດີມີແຮງເດີແມ່ຕູ້ ໂດຍ ທີ່ຊ່ວຍເຫຼືອຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸເນາະ ສາທຸ. ແມ່ອັນຕູ້ USA ເພິ່ນກະຊ່ອຍເຫຼືອມາ ພ້ອມດຽວກັບທາງອັນແມ່ແກ້ວເດີ. ໂດຍ ເພິ່ນກະມີຫຍັງເພິ່ນກະຊິໂທປຶກສາກັນເນາະ ກ່ຽວກັບ ໂດຍ ອັນຄອບຄົວເຈົ້າເນາະ. ໂດຍ ເພິ່ນບາງເທື່ອເພິ່ນມີເພິ່ນຈັ່ງຊ່ອຍເນາະ ເພິ່ນກະບໍ່ແມ່ນຄົນມີເນາະ. ໂດຍ ເພິ່ນກະອັນແບບວ່າຂາດສົນຄືກັນເນາະ. ໂດຍ ຂະໜາດວ່າຂາດສົນເນາະ. ໂດຍ ເພິ່ນຍັງອັນເອົາມາຊ່ອຍເນາະ. ໂດຍ ເອົາມາຊ່ອຍເຈົ້າເນາະ. ໂດຍ ແຕ່ບໍ່ໄດ້ຊ່ອຍແຕ່ເຈົ້າເນາະ ຊ່ອຍທີມງານເຮົານຳແດ່ເນາະ. ໂດຍ ສີ່ຄົນເພິ່ນກໍຝາກມາໃຫ້ເບິດ. ໂດຍ ຜູ້ລະສີ່ຊາ 50 ເນາະ. ໂດຍ ກໍຖືວ່າເປັນເງິນຈຳນວນຫຼາຍເນາະ. ໂດຍ ມີທັງອັນເພິ່ນກໍໃຫ້ບ່າວພອນນຳແດ່ ໂດຍ ເນາະ ໃຫ້ບ່າວພອນ ໃຫ້ບ່າວຫຼ້ານຳແດ່ເນາະ. ໂດຍ ບ່າວຫຼ້າກໍໄດ້ອັນໃຊ້ນຳເພິ່ນເນາະ ກໍຖືວ່າອັນເປັນສິນນ້ຳໃຈເພິ່ນໃຫ້ບ່າວຫຼ້າຕະຫຼອດມາເດີ. ໂດຍ ແລ້ວກໍໃຫ້ກໍພໍໄດ້ໃຊ້ຈ່າຍ ມາຢ້ຽມມາຢາມເຈົ້າ ແລ້ວກໍພາເຈົ້າໄປຫັ້ນໄປນີ້ ນ້ຳມັນລົດຈັກຫັ້ນເດ້ພີ່ນ້ອງເອີຍເນາະ. ລົດກະເພກໍຊິໄດ້ໃຊ້ເງິນຈຳນວນນັ້ນແຫຼະທີ່ເພິ່ນໃຫ້ມາ ເອົາໄປສ້ອມລົດເນາະ. ໂດຍ ລົດຮູ້ສຶກວ່າຊິໃຊ້ເງິນຢູ່ປະມານລ້ານກວ່າ 2 ລ້ານ ເພາະວ່າໄປເຊັກໃໝ່ພີ່ນ້ອງເອີຍ ຊິໄດ້ຮື້ໃໝ່ເບິດ ຮື້ໃໝ່ເນາະ. ເຮົາກໍບໍ່ຮູ້ວ່າຫຍັງມັນເສຍແດ່ເນາະ. ໂດຍ ອັນນີ້ກະບໍ່ໄດ້ປະໝາດບຸນຄຸນເພິ່ນເດີ. ໂດຍ ຄືວ່າເພິ່ນຊ່ອຍທຸກໆສິ່ງທຸກຢ່າງທີ່ຜ່ານມາ ກໍຄືເຈົ້າເນາະ. ໂດຍ ຄືບ່າວຫຼ້າກະອັນດີໃຈທີ່ວ່າໄດ້ໃຊ້ເງິນເພິ່ນມີປະໂຫຍດເນາະ ຢ່າງໜ້ອຍເຮົາກໍໄດ້ໄປສ້ອມລົດເນາະ. ໂດຍ ໄປສ້ອມລົດ ສ້ອມລາງ ສ້ອມອັນນັ້ນອັນນີ້. ໂດຍ ກໍຂໍໃຫ້ທາງແມ່ຕູ້ເພິ່ນເນາະ ໂດຍ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ຖ້າບໍ່ໄດ້ແມ່ຕູ້ກະບໍ່ມີອ້າຍແກ້ວໃນວັນນີ້ເນາະ ແລະບໍ່ມີບ່າວຫຼ້າໃນວັນນີ້ເນາະ ທີ່ຄອຍຊັບພອດຊ່ວຍເຫຼືອມາຕະຫຼອດເນາະ. ໂດຍ ກໍຖືວ່າຜູ້ໃຫຍ່ຜູ້ນີ້ເພິ່ນມີນ້ຳໃຈຫຼາຍເດີ. ໂດຍ ຄືແມ່ຕູ້ເພິ່ນກະເບິ່ງຢູ່ ຍາມເພິ່ນມີເພິ່ນກະໃຫ້ເນາະ. ໂດຍ ຍາມເພິ່ນຂັດສົນເພິ່ນກະບອກເດີ. ໂດຍ ເພາະວ່າຊ່ວງນີ້ເພິ່ນກະຂັດສົນຫຼາຍຢ່າງເນາະ. ໂດຍ ເພາະວ່າເພິ່ນກະບໍ່ໄດ້ເຮັດວຽກເຮັດງານ ເພິ່ນກະເປັນຜູ້ເຖົ້າຜູ້ໜຶ່ງເດີ. ໂດຍ ທີ່ວ່າຢູ່ບໍ່ໄດ້ເຮັດວຽກເຮັດງານອີ່ຫຍັງ ໂດຍ ເນາະ ອາໄສເງິນນັ້ນ ເອີ້ນວ່າເບ້ຍຍັງຊີບຂອງຜູ້ເຖົ້າເນາະ. ໂດຍ ໄດ້ສິ້ນເດືອນມາຈຶ່ງໄດ້ໃຫ້ເນາະ. ໂດຍ ຖ້າບໍ່ມີເພິ່ນກະເບິ່ງຊື່ໆ. ໂດຍ ເນາະ ຄອຍເປັນກຳລັງໃຈໃຫ້ເດີ. ໂດຍ ສູ້ຕໍ່ໄປເນາະ. ໂດຍ ກະມື້ນີ້ກະນີ້ແຫຼະ ຫຼັງຈາກນີ້ນະພີ່ນ້ອງເອີຍ ຫຼັງຈາກຊື້ເຂົ້າຊື້ນ້ຳແລ້ວເນາະ ໂດຍ ທາງບ່າວຫຼ້າກະຊິໄດ້ອັນພາອ້າຍແກ້ວໄປຮັບສະມາຊິກໃໝ່ມາເຂົ້າບ້ານເນາະ. ເອົ້າ ອັນຍໍຂຶ້ນລົດເລີຍ ອ້າຍຊ່ອຍເພິ່ນນຳແດ່ຫາ. ພີ່ນ້ອງເອີຍ ໜັກເນາະ ໜັກເນາະ 50 ກິໂລ ພີ່ນ້ອງເອີຍເນາະ. ຊິໄດ້ຍ່າງໄປແຫຼະພີ່ນ້ອງ ໃຫ້ບ່າວແກ້ວເພິ່ນຂັບເມືອ. ໂຕນີ້ຊິໄປໄດ້ບໍ່ບ່າວແກ້ວ ທາງນີ້? ໄປທາງພຸ້ນບໍ່? ໃສ່ເລກ 1 ໄປ ຂ້ອຍຊິຕາມຫຼັງເຈົ້າໄປ ໄປ. ເອົາ ພີ່ນ້ອງເອີຍ ຢ່າຕົກກາງທາງເດີ. ຄ່ອຍໆ ຄ່ອຍໆ ກັບກ່ອນເດີ. ໂດຍ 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 ເອົາ ໂອເຄ ຂອບໃຈທາງອັນໂຮງສີເພິ່ນ ພີ່ນ້ອງເອີຍເນາະ. ເອົາ ອັນນີ້ກະຊິໄດ້ໃຫ້ເພິ່ນຄ່ອຍໆຂັບເດີ ແກ້ວສາເລັກໜຶ່ງ ໄປພີ້ໆ ທາງມັນບໍ່ຄ່ອຍດີແດ່. ເອົາ ພີ່ນ້ອງເອີຍ ຄ່ອຍໆເດີ ດຽວຊິໄດ້ແລ່ນນຳກົ້ນເພິ່ນ. ຖ້າກັນແດ່. ເບິ່ງໄປພີ່ນ້ອງເອີຍ ຈາກໂຮງສີກໍບໍ່ໄກປານໃດພີ່ນ້ອງເອີຍ ມາຫາທາງອັນ ໄອ້ເຮືອນບ່າວແກ້ວນີ້ພີ່ນ້ອງ ກໍບໍ່ໄກກັນປານໃດ. ໂອ້ ເພິ່ນໃສ່ເລກໜຶ່ງບໍ່ ຫຼືເລກຫຍັງຫັ້ນ ຄືວ່າໄປປະກັນແລ້ວແບບນີ້. ພຸ້ນພີ່ນ້ອງເອີຍ ໄປແລ້ວ ໄປລິບໆແລ້ວ. ດຽວຊິແລ່ນນຳກົ້ນລົດເພິ່ນກ່ອນພີ່ນ້ອງເອີຍ. ຊິໄຫວບໍ່? ຕັ້ງອອກກຳລັງກາຍພີ່ນ້ອງ. ຂ້າມນ້ຳນະ ດຽວເຂົ້າຕົກເດີ ໄອ້ແກ້ວ ຄ່ອຍໆເດີ ດຽວຊິຈັບໃຫ້. ຢ້ານລົດເພິ່ນພະລາດໃນຮ່ອງນະພີ່ນ້ອງ ເພາະວ່າຝົນຕົກຕະຫຼອດພີ່ນ້ອງເອີຍ ນ້ຳໄຫຼທັງຄືນເລີຍ ຢູ່ໃນຮ່ອງນະກະ. ໂອ້ ວິດຢູ່ ວິດຈົບເຈືອ. ໂອ້ ໄປລະພຸ້ນພີ່ນ້ອງເອີຍ. ພຸ້ນ ເມື່ອຍພໍສົມຄວນພີ່ນ້ອງເອີຍ ແລ່ນນຳຫຼັງລົດຈັກ. ເຂົາວ່າລົດຄັນນັ້ນຄັນໄດ້ມອດກໍຕ້ອງຍູ້ອີກພີ່ນ້ອງເອີຍ ເພາະວ່າມັນຕ້ອງໄປເຊັກຢູ່ອັນສູນມັນພີ່ນ້ອງເອີຍ. ເຮົາຕ້ອງເອົາເຂົ້າສູນ ມັນຕ້ອງປ່ຽນອາໄຫຼ່ໃໝ່ຫຼາຍຢ່າງຢູ່ພີ່ນ້ອງເອີຍ ກ່ຽວກັບມັນຕິດບໍ່ໄດ້ພີ່ນ້ອງ ຕ້ອງຍູ້ເອົາທຸກຄັ້ງ ເພາະວ່າເວລາປ່ຽນແບັດຫ້າຫົກເທື່ອລະ ເທື່ອລະສີ່ຫ້າແສນບໍ່ໄຫວ ປ່ຽນກ້ອນແບັດມັນ ກໍເລີຍວ່າເຮົາຕ້ອງໄປຮື້ອອກພີ່ນ້ອງເອີຍ ລົດຄັນນີ້ຕ້ອງຮື້ແປງໃໝ່ເບິດເນາະ. ພຸ້ນພີ່ນ້ອງເອີຍ ບ່າວແກ້ວເພິ່ນໄປຮອດພຸ້ນແຫຼະ ຊິຮອດເຮືອນແຫຼະ. ໂທ້ ຫອບພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ເຮົາຊິແລ່ນໃຫ້ມັນທັນເພິ່ນກ່ອນ ຕັ້ງອອກກຳລັງກາຍ ແລ່ນນຳຫຼັງລົດຈັກພີ່ນ້ອງ. ພາບມັນກໍຊິເລິງລາງແດ່ ໂທ້ ພຸ້ນ ຮອດເຮືອນແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງ ເພິ່ນເອົາລົງແລ້ວ ໝໍ້ນ້ອຍກໍຊ່ອຍເພິ່ນ. ອ່ະ ພີ່ນ້ອງເອີຍ ເພິ່ນກໍມາຮອດແລ້ວ ເພິ່ນພາກັນເອົາລົງແລ້ວຈາກລົດເນາະ. ເອົາຂຶ້ນເລີຍ ໄອ້ແກ້ວ. ເອົາ ພີ່ນ້ອງເອີຍ ໃຫ້ແກ້ວແບກເພິ່ນຂຶ້ນເຮືອນ ແບກເຂົ້າຂຶ້ນເຮືອນກ່ອນ. ໄຫວບໍ່ໄອ້ແກ້ວ? ບໍ່ໄຫວນະ ບໍ່ໄຫວເນາະ. ໂອເຄ ບໍ່ໄຫວກໍບໍ່ເປັນຫຍັງ ໃຫ້ທາງບ່າວລາເພິ່ນເນາະ. ໄປບ່າວລາ ສະບາຍດີພີ່ນ້ອງກ່ອນມາ ບ່າວລາ ບ່າວລາ ສະບາຍດີພີ່ນ້ອງແດ່ ສະບາຍດີກ່ອນ. ເອົາ ຄ່ອຍໆ ມາ ໃສ່ບ່າໃຫ້ເດີ. ເອົາ ສາມ ສອງ ໜຶ່ງ ໃສ່ບ່າບໍ່? ເອົາຂຶ້ນໄປທາງນັ້ນກໍໄດ້ ເອົາ. ໄປຂຶ້ນ ຄ່ອຍໆ ຮຶບ ເຂົ້າໃນບໍ່ ຫຼືປ້ານອອກ? ໂອ້ ຕໍ່ຄືຕົກບໍ່ນີ້? ໜັກແຮງອີ່ຫຼີລໍ້ນີ້ນະ. ເອົາໄວ້ ເອົາ ແຕ່ເຮືອນຈະສະເໜືອນເນາະ. ໂອ້ໂຫ ແທ້ອັນ ເສົາໂກກ ທັງແລ່ນນຳລົດທັງອັນ ເປັນຈັ່ງໃດ? ແລ່ນນຳຫຼັງລົດເພິ່ນ. ໂອ້ ຄືວ່າອັດຊອງບໍ່ໄດ້ເນາະ. ພີ່ນ້ອງເອີຍເນາະ ບາດນີ້ກະຮອດເຮືອນຮອດຊານແລ້ວ. ຫາຍໃຈກ່ອນ ຫາຍໃຈກ່ອນ. ຫາຍໃຈກ່ອນ. ຢ່າເພິ່ງເວົ້າ ຢ່າເພິ່ງເວົ້າ ຫາຍໃຈກ່ອນ. ເກັບຂີ້ເຫຍື້ອບໍ່ບາດນີ້? ເອົາ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ອັນ ທາງບ່າວຫຼ້າກໍຊິໄດ້ຈົບຄລິບແລ້ວ ຊິໄດ້ພາເພິ່ນອອກໄປຮັບ ອັນນ່າ ສະມາຊິກໃໝ່ເນາະ ຮັບເຄື່ອງທຸນແຮງມາໃຊ້ງານແລ້ວບາດນີ້ເນາະ. ຈັກໜ້ອຍກ່ອນພີ່ນ້ອງເອີຍ ກຳລັງອັນ ຊິໄດ້ອັນ ກິນເຂົ້າກິນນ້ຳກ່ອນ. ກິນເຂົ້າກິນນ້ຳໃຫ້ເພິ່ນພັກຜ່ອນກ່ອນໜ້ອຍໜຶ່ງເນາະ ມາແຕ່ຢ້ຽມທາງບ່າວດອນເພິ່ນເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ໂອເຄ ພີ່ນ້ອງ ຊິມອບໜ້າທີ່ໃຫ້ອ້າຍແກ້ວເພິ່ນໄປກິນເຂົ້າກິນນ້ຳກ່ອນເນາະ. ໂດຍ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.